ສະບາຍດີທຸກຜູ້ທຸກຄົນ, ມື້ນີ້ແມ່ເປີ້ນຄົວບ້ານນາຈະມາພາເຮັດຂະໜົມປານແຊບໆໄວ້ກິນນຳກັນ. ແປ້ງນຸ້ມຂ້າມຄືນ, ຫອມໃບປານ, ໃສ່ຫຼາຍຈຸໃຈເລີຍທຸກຄົນ. ທີ່ສຳຄັນຄືປອກງ່າຍໆ ບໍ່ຕິດຕອງແບບນີ້ເລີຍ. ເບິ່ງໄສ້ແລ້ວຈຸກໆເລີຍ, ຈຸກໆແໜ້ນໆ. ແມ່ເປີ້ນນັ້ນ ເທື່ອນີ້ແມ່ນເອົາໃບປານສົດເດີ, ອັນນີ້ແມ່ນຕົ້ນປານເດີທຸກຄົນ, ຜູ້ໃດຍັງບໍ່ເຄີຍເຫັນເນາະ ເປັນແນວນີ້ເດີ. ກ້ອງໃບຈະເປັນສີຂາວ ມີຂົນໜ້ອຍໜຶ່ງເນາະ. ໃບປານເຮົາໄດ້ມາແລ້ວ ເຮົາກໍຈະມາເດັດເອົາແຕ່ໃບເພິ່ນເນາະ. ເດັດແລ້ວ ແລ້ວກໍເອົາໄປລ້າງທຳຄວາມສະອາດຈັກສອງສາມນ້ຳ ແລ້ວມາສະເດັດນ້ຳຕາກໃຫ້ແຫ້ງເດີ. ເຮົາໃຊ້ໃບສົດ ມັນຈະບໍ່ຄ່ອຍດຳດີນະ. ແລ້ວກໍມີໝາກຖົ່ວຂຽວເນາະ, ລ້າງນ້ຳດີໆສອງສາມນ້ຳ ກໍມາໄວ້ຂ້າມຄືນໃຫ້ເພິ່ນໄໜ່ເດີທຸກຄົນ. ໝາກຖົ່ວຂຽວນີ້ແມ່ນເຮົາຈະເອົາມາເຮັດໄສ້ຂະໜົມປານເນາະ. ເວລາໄໜ່ເຮົາຈະບິງ່າຍໆແບບນີ້ເນາະ, ສັງເກດເບິ່ງ. ໄໜ່ດີແລ້ວເຮົາກໍຈະໄປໜຶ້ງເນາະ. ເວລາໜຶ້ງເຮັດຈວຍໃສ່ທາງກາງເດີ ເພິ່ນຈຶ່ງບໍ່ປູມ ແລ້ວກໍສຸກທົ່ວເຖິງນະ. ຫຼັງຈາກໝາກຖົ່ວຂຽວຂຶ້ນແລ້ວ ເຮົາກໍຈະມາປີ້ນເນາະ, ປີ້ນແລ້ວກໍໜຶ້ງຕໍ່ຈົນວ່າສຸກ. ສຸກນີ້ເຮົາເບິ່ງແນວໃດ? ເຮົາເອົາມືເຮົາເນາະ ລອງບີເບິ່ງ ຈະແຫຼງງ່າຍແບບນີ້ເນາະ. ເຮົາຊິມາຕຳ, ໃຜບໍ່ມັກແຫຼກຫຼາຍກໍບໍ່ຕ້ອງຕຳຫຼາຍເດີ, ຄັນມັກແຫຼກກໍຕຳຄືແມ່ເປີ້ນເຮັດນີ້ເນາະ. ແລ້ວກໍເອົາໝາກພ້າວມາຂູດ, ຂູດເປັນເສັ້ນເນາະ. ໝາກພ້າວກໍຈະເຮັດມືເບົາໆ ມັນຈຶ່ງເປັນເສັ້ນງາມ ບໍ່ເປັນເສັ້ນໃຫຍ່ເດີ. ຫຼັງຈາກໄດ້ໝາກພ້າວແລ້ວ ແລ້ວເຮົາກໍມາໃສ່ກິ່ນນົມແມວ ໃສ່ຕາມມັກເລີຍ. ຕໍ່ໄປກໍຈະໃສ່ໝາກຖົ່ວຂຽວທີ່ເຮົາໜຶ້ງຕຳໄວ້ຫັ້ນເນາະ ໄປຊາວໃສ່ກັນ, ແລ້ວກໍຈະໃສ່ເກືອເນາະ, ແລ້ວກໍຈະໃສ່ນ້ຳຕານ ບາດນີ້ນະ. ເຮົາໃສ່ເກືອເພື່ອໃຫ້ລົດຊາດອອກນົວໆເນາະ, ມັນຈະແຊບເດີທຸກຄົນ. ນ້ຳຕານນີ້ໃຊ້ເປັນນ້ຳຕານຊາຍແດງເນາະ, ມັນຈະຫອມດີ. ມັກຫວານກໍໃສ່ຕື່ມເນາະ, ບໍ່ມັກຫວານກໍຫຼຸດລົງເດີ, ແລ້ວແຕ່ເນາະ, ລອງເຮັດເບິ່ງເນາະ, ເອົາຕາມລົດຊາດໃຜລາວເດີນີ້ນະ. ເຮົາຈະຊາວໃສ່ກັນ ຄົນໃສ່ກັບນ້ຳຕານເນາະ. ຄັນຢາກໃຫ້ມັນຢູ່ໄດ້ດົນ ເຮົາເອົາໄປຜັດກໍໄດ້ເດີ, ຜັດໃຫ້ມັນແຫ້ງຫັ້ນນະ. ກໍມາປັ້ນເປັນກ້ອນປະໄວ້ເນາະ, ເຮັດເປັນກ້ອນປະໄວ້ແບບນີ້ເດີ. ບາດນີ້ເຮົາຊິມາໃຈ້ໃບປານເນາະ, ເອົາກ້ານອອກ, ກ້ານມັນອອກນະ, ເພາະວ່າເວລາເຮົາໄປຕົ້ມມັນຈະບໍ່ເປື່ອຍນະ, ມັນຈະຫຍະເນາະ. ໃຫ້ເຮົາໃຈ້ຈັ່ງຊີ້ແຫຼະ ເບິດທຸກໃບເດີ. ຫຼັງຈາກນັ້ນເຮົາໄປຕົ້ມເດີທຸກຄົນ, ຕົ້ມໃຊ້ເວລາ 2-3 ຊົ່ວໂມງພຸ້ນແຫຼະ, ຕົ້ມຈົນດຳ, ນ້ຳດຳ, ແຮ່ງຕົ້ມດົນແຮ່ງດຳເນາະ. ຫຼັງຈາກໄດ້ແລ້ວ ແລ້ວເຮົາກໍມາປັ້ນເອົານ້ຳອອກ, ປັ້ນເອົານ້ຳອອກດີໆເນາະ, ແລ້ວເຮົາກໍຊິເອົາມາຊອຍໄດ້ບາດນີ້ນະ, ເອົາມາຊອຍແລບໆ ຊອຍແລບໆເນາະ, ບໍ່ໃຫ້ເພິ່ນຫຍະເດ້. ອັນນ້ຳຕົ້ມໃບປານຫັ້ນຢ່າສຸຖິ້ມເດີ, ເຮົາຊິເອົາມາປັ່ນເດີພີ່ນ້ອງ. ປັ່ນນັ້ນ ນ້ຳມັນເອົາໄວ້ 1 ລິດເນາະ. ແປ້ງເຂົ້າໜຽວ 1 ກິໂລກັບ 250 ກຣາມເດີ, ພໍດີສອງຖົງເຄິ່ງ. ຖອກລົງໃສ່ຊາມໄວ້ເລີຍເນາະ, ແລ້ວຫຼັງຈາກນັ້ນເຮົາກໍຊິເອົາເກືອໃສ່ເນາະ, ຄົນເກືອໃສ່ກັບແປ້ງ ຊາວໃສ່ໃຫ້ມັນເຂົ້າກັນດີໆ ແລ້ວກະປະໄວ້ເດີພີ່ນ້ອງ, ປະໄວ້. ບາດນີ້ເຮົາຊິໄປຕຽມນ້ຳຕານ, ນ້ຳຕານກ້ອນເນາະ, ນ້ຳຕານກ້ອນນີ້ເຮົາຊິເອົາມາຊອຍນ້ອຍໆ ແບບນີ້ເນາະ. ເພື່ອທີ່ເຮົາຈະໄປຕົ້ມ, ຕົ້ມແລ້ວລະມາຕອງປະໄວ້ໃຫ້ເຢັນ, ເຢັນແລ້ວລະເຮົາເອົາມາໃສ່ແປ້ງແບບນີ້, ຄ່ອຍຖອກແລ້ວກະຄ່ອຍຊາວຄັ້ນໃສ່ກັນກັບແປ້ງເນາະ. ເປັນຫຍັງຄືໃສ່? ໜຶ່ງຈະໄດ້ສີ, ສອງມາໄດ້ກິ່ນເນາະ, ຄວາມຫວານກໍຈະຫວານນວນ ບໍ່ຫວານຈັດ. ຫຼັງຈາກນັ້ນເຮົາກໍໃສ່ໃບປານທີ່ວ່າເຮົາຊອຍຫັ້ນນະ ແລ້ວໆເນາະ, ເອົາມາໃສ່ຄັ້ນໃສ່ກັບແປ້ງເນາະ. ເຮົາຈະແບ່ງເຄິ່ງ, ໂຕໜຶ່ງຄັ້ນໃສ່ກັບແປ້ງ ລະໂຕໜຶ່ງເຮົາຈະເອົາໄປບົດເນາະ, ບົດແລ້ວເຮົາກໍເອົາມາໃສ່ໃນນີ້ນະທຸກຄົນ, ໃບປານກັບນ້ຳເນາະ, ເອົາມາໃສ່ແລ້ວກໍນວດ ນວດ ນວດ ນວດເນາະ, ນວດຈົນມັນເຂົ້າກັນດີເດີທຸກຄົນ, ຈົນວ່າມັນບໍ່ຕິດມືເຮົາຫັ້ນນະ. ຫຼັງຈາກນັ້ນເຮົາຈະແບ່ງເປັນກ້ອນນ້ອຍໆມາຕຳ ຕຳເພື່ອໃຫ້ມັນເຂົ້າເນາະ ບໍ່ໃຫ້ມັນຫຍະ ມັນຈຶ່ງນຽນງາມເນາະ. ຫຼັງຈາກນັ້ນເຮົາຈະມາແບ່ງປັ້ນເປັນກ້ອນ ມັກກ້ອນນ້ອຍກ້ອນໃຫຍ່ແລ້ວແຕ່ເດີ ໂຕນີ້ນະເນາະ. ຫຼັງຈາກນັ້ນເຮົາຊິມາພີໆອອກ ແລ້ວໃສ່ແລ້ວກະຫຸ້ມໃຫ້ມັນ ແບບວ່າໃຫ້ມັນມິດເນາະ ບໍ່ໃຫ້ມີອັນໄສ້ອອກມາຫັ້ນນະ. ແລ້ວກະເອົາມືຄ່ອຍໆກິ້ງໆໆໃຫ້ເປັນກ້ອນເນາະ. ແລ້ວເຮົາຈະມາແຊ່ໃສ່ນ້ຳມັນພືດເດີ ຫຼືວ່າຊຸບໄວ້ເນາະ. ເວລາອັນເຮົາໄປໜຶ້ງຫັ້ນນະ ມັນຈຶ່ງບໍ່ຕິດຕອງເນາະ. ຄັນຢາກຫອມກະໃສ່ນ້ຳມັນໝາກພ້າວກະໄດ້ເດີ. ແລ້ວໃບຕອງນີ້ເຮົາກະໃສ່ສອງອັນເນາະ ຕອງຂຽວກັບຕອງແຫ້ງ ເຮົາກະມາເຊັດກະກຽມໄວ້ເດີ. ເປັນຫຍັງຄືໃສ່ຕອງແຫ້ງເນາະ ກະຍ້ອນວ່າຂະໜົມປານຂອງເຮົາເນາະ ຈະນານບູດເດີທຸກຄົນ ແລ້ວກະບໍ່ຕິດຕອງ. ອັນນີ້ແມ່ນເຄັດລັບເນາະ. ຫຼັງຈາກນັ້ນເຮົາກະຊິມາເລີ່ມຫໍ່ເດີເນາະ. ເຮົາຈະເອົາໃບຕອງແຫ້ງຫັ້ນໃສ່ຂ້າງໃນເນາະ ເອົາຂະໜົມປານໃສ່. ມື້ນີ້ແມ່ຂອງແມ່ເປີ້ນເພິ່ນຈະມາສອນຫໍ່ສອງແບບເດີທຸກຄົນ. ເວົ້າເລື່ອງຫໍ່ນີ້ ໃຜຖະໜັດຫໍ່ແບບໃດກະຫໍ່ແບບນັ້ນກະໄດ້ເນາະ. ມັກຫໍ່ນ້ອຍຫໍ່ໃຫຍ່ ເຮົາກະຂຶ້ນກັບເຮົາເລີຍເດີທຸກຄົນ ຂຶ້ນກັບເຮົາແບ່ງແປ້ງກັບໄສ້ຕອນທຳອິດຫັ້ນນະ. ຫຼັງຈາກຫໍ່ທາງໃນແລ້ວ ແລ້ວເຮົາກະມາຫໍ່ທາງນອກເນາະ. ໃບຕອງນີ້ເຮົາຕ້ອງໄປຕາກກ່ອນເດີ ເພື່ອວ່າບໍ່ໃຫ້ມັນແຕກເນາະ. ໄປຕາກກ່ອນມື້ໜຶ່ງ ມັນຈຶ່ງຄ່ອຍຫໍ່ງ່າຍ ບໍ່ຊັ້ນມັນເປືອງຕອງ ມັນມັກແຕກເນາະ. ບໍ່ຊັ້ນກະເອົາໄປໃສ່ອັນຟຣີເຊີໄວ້ຫັ້ນນະ ເອົາອອກມາມັນຍັງຂຽວ ແລ້ວມັນກະອ່ອນຫໍ່ງ່າຍອີກເດ້. ຫຼືບາງຄົນກະໄປໜຶ້ງ ຫຼືຂາງໄຟເນາະ ກະໄດ້ຄືກັນ. ເມື່ອສຳເລັດແບບນີ້ລະ ແມ່ເປີ້ນນັ້ນ ແມ່ຂອງແມ່ເປີ້ນເພິ່ນຊິເອົາສອງຫໍ່ປະກົບເຂົ້າກັນແບບນີ້ເນາະ ແລ້ວກະເອົາເຊືອກເຮັດຈາກຕົ້ນກ້ວຍນະທຸກຄົນ ເອົາຕົ້ນກ້ວຍໄປຈີກ ແລ້ວກະຕາກແຫ້ງ ເອົາມາໄວ້ມັດເນາະ ກະຊິສວຍງາມໄປອີກແບບໜຶ່ງເນາະ. ເວລາເຮົາເຮັດຊື້ເຮັດຂາຍ ມັນກະເປັນຕາແຊບເນາະທຸກຄົນ. ບາງເຈົ້າເພິ່ນກະມັກເຮັດແປໆເນາະ ບາງເຈົ້າເພິ່ນກະເຮັດປຸ້ງໆ ກະແລ້ວແຕ່ເນາະ ແລ້ວແຕ່ວ່າຄວາມມັກຂອງໃຜລາວອັນນີ້ນະ ແລ້ວແຕ່ດີໄຊເນາະ ມັກຫໍ່ແບບໃດໄດ້ໝົດ. ເຮົາກະຈະຫໍ່ແບບນີ້ແຫຼະເນາະ ໄປຈົນເບິດເດີ ແລ້ວກະກະກຽມໜຶ້ງເນາະ. ຊິວ່າລະກະຫໍ່ແບບເຂົ້າຕົ້ມມັດຫັ້ນແຫຼະເນາະ ຊິວ່າລະເນາະ ອັນຫໍ່ສອງອັນ ແລ້ວກະມາປະກົບມັດໃສ່ກັນຫັ້ນນະ. ແລະອີກແບບໜຶ່ງເພິ່ນຈະຫໍ່ແບບຂະໜົມແໜບຂະໜົມທຽນເດີ ຄືຈວຍໃບຕອງໃຫ້ເລິກໆ ມັນຈຶ່ງແຫຼມເພິ່ນວ່າ. ແລ້ວກະຢ່າລືມທານ້ຳມັນເດີ ໂຕນີ້ຫັ້ນເຮົາຈະບໍ່ເຮັດສອງຊັ້ນເນາະ ເຮົາຈະເຮັດຊັ້ນດຽວ ຫຼືວ່າໃຜຢາກໃສ່ໃບຕອງແຫ້ງທາງໃນກະໄດ້ເນາະ. ສຳລັບແມ່ເປີ້ນກິນນະ ແມ່ເປີ້ນມັກຫໍ່ແບບນີ້ເດີ ມັນຈະແບບພໍດີຄຳຫັ້ນນະ ມັນເປັນຕາຮັກເນາະ ແລ້ວກະແປ້ງໄສ້ແມ່ນຫຍັງແບບ ມັນນຸ້ມ ມັນພໍດີຄຳນະ ມັນກະສະບາຍ ຫໍ່ສະດວກເນາະ ແລ້ວແຕ່ຜູ້ໃດມັກແນວໃດເນາະ. ຫຼັງຈາກຫໍ່ແລ້ວໆ ແລ້ວເຮົາກະຊິຂັດໃຫ້ມັນແໜ້ນເນາະ ບໍ່ໃຫ້ມັນດີດ ເຮົາກະກະກຽມໜຶ້ງເນາະ. ກ່ອນຊິໜຶ້ງເຮົາກະຄ້າງຊຶງໃຫ້ຟົດ ແລ້ວເຮົາກະເອົາຂະໜົມລົງໄປໜຶ້ງເນາະ. ເຮັດໄຟກາງເດີ ບໍ່ຊັ້ນມັນຊິແຕກເນາະ ຄັນເຮັດໄຟແຮງ. ໜຶ້ງໄປ 45 ນາທີຫາ 50 ນາທີເນາະ ຈົນກວ່າວ່າຕອງຂອງເຮົາຈະເປັນສີແບບນີ້ເນາະ ສຸກຫອມດີແລ້ວ. ຂະໜົມປານແຊບໆ ລອງເອົາສູດໄປລອງເຮັດເບິ່ງເດີ ນຸ້ມ ແບບໃສ່ສະໃຈຫຼາຍເນາະ. ຂໍຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມເດີ ໄວ້ພົບກັນໃໝ່.